ໄຊເສດຖາທິລາດທີສາມ ເກີດເມື່ອປີກຸນ ຄ.ສ. 1767 ເປັນລູກຊາຍຫຼ້າຂອງພະເຈົ້າສິລິບຸນຍະສານ. ພະເຈົ້າອະນຸວົງໄດ້ຂຶ້ນຄອງລາຊະສົມບັດອານາຈັກລ້ານຊ້າງໃນປີ ຄ.ສ. 1804 ເຊິ່ງພະອົງໃຊ້ຄວາມພະຍາຍາມທຳການຟື້ນຟູປະເທດລາວລ້ານຊ້າງໃຫ້ຄືນສູ່ສະພາບປົກກະຕິ ໂດຍຖືເອົາແບບບັນພະບຸລຸດຂອງເພິ່ນຄື ພະຍາຟ້າງຸ່ມ, ເຈົ້າໂພທິສາລາດ, ເຈົ້າໄຊເສດຖາທິລາດ, ເຈົ້າສຸລິຍະວົງສາ ແລະ ຜູ້ອື່ນໆ. ໃນປີ ຄ.ສ. 1806 ໄດ້ນຳພາປະຊາຊົນສ້າງພະລາຊະວັງ ແລະ ຫໍໂຮງຂຶ້ນໃນນະຄອນຫຼວງວຽງຈັນ. ເນື່ອງຈາກພະລາຊະວັງເກົ່າຖືກເຜົາຈົນກ້ຽງ ໂດຍກອງທັບພະເຈົ້າຕາກສິນໃນປີ ຄ.ສ. 1779. ໃນຄຽງຄູ່ກັນນັ້ນ ກໍເສີມສ້າງກຳລັງ ທັງກໍ່ສ້າງສ້ອມແປງກຳແພງເມືອງທີ່ຖືກສະຫຍາມມາລຸກຮານ ໃນປີ 1778 ສະໄໝພໍ່ບິດາຂອງເພິ່ນຫັ້ນ. ໃນເວລານັ້ນລາວກໍໄດ້ເສຍພະແກ້ວເນາະ ແລະ ພະບາງໄປ, ທັງປະຊາຊົນແສນກວ່າຄົນກໍຖືກກວາດລ້າງໄປ. ເພິ່ນໄດ້ມາສ້ອມແຊມລາຊະວັງຄືນໃໝ່, ມາສ້ອມແຊມຫໍພະແກ້ວ ແລະ ວັດອື່ນໆຄືນອີກ. ອັນນັ້ນກໍເປັນຜົນງານຂອງເພິ່ນ. ເພິ່ນກໍໄດ້ສ້າງວັດສີບຸນເຮືອງຢູ່ໜອງຄາຍ ແລະ ວັດອັນຊ້າງເຜືອກຢູ່ທີ່ຊຽງໃໝ່, ສ້າງຂົວຂ້າມນ້ຳຂອງຢູ່ທາດພະນົມ, ສ້າງຂົວນ້ຳຂອງທີ່ຊຽງໃໝ່ມາຫາອຸມົງ ເພື່ອເຮັດໃຫ້ປະຊາຊົນສອງຟາກໄປມາຫາກັນໄດ້ສະດວກ. ພ້ອມກັນນັ້ນ ເພິ່ນກໍໄດ້ລະດົມໃຫ້ປະຊາຊົນປູກຝັງ ລ້ຽງສັດ ເພື່ອມີສະບຽງກຽມໄວ້ ເພື່ອສ້າງຂະບວນການລຸກຮືຂຶ້ນ ກອບກູ້ເອກະລາດ. ທຸກໆປີ ເພິ່ນໄດ້ເຊີນເອົາເຈົ້າເມືອງຕ່າງໆມາເຂົ້າເຝົ້າ ເພື່ອສຶກສາອົບຮົມໃຫ້ມີນ້ຳໃຈຮັກຊາດ ຕໍ່ສູ້ປົດປ່ອຍເອົາເອກະລາດ. ທ່ານເຈົ້າອະນຸນີ້ຖືວ່າເປັນກະສັດຜູ້ໜຶ່ງທີ່ຮັກຊາດ ແລະ ເປັນນັກຮົບຜູ້ໜຶ່ງທີ່ເກັ່ງກ້າສາມາດ ທີ່ວ່າປະເທດໃກ້ຄຽງນີ້ກໍຢຳເກງ ສະແດງໃຫ້ເຫັນເວລາທີ່ວ່າປະຕິບັດໃນບັ້ນຮົບຕ່າງໆ. ໃນປີ ຄ.ສ. 1827 ກອງທັບສັກດິນາອານາຈັກໃກ້ຄຽງກໍໄດ້ກັບມາບຸກໂຈມຕີນະຄອນຫຼວງວຽງຈັນອີກຄັ້ງໜຶ່ງ. ພະເຈົ້າອະນຸວົງໄດ້ນຳພາປະຊາຊົນຕໍ່ສູ້ຢ່າງພິລາດອາດຫານທີ່ສຸດ ເພື່ອປ້ອງກັນນະຄອນຫຼວງວຽງຈັນ. ແຕ່ສຸດວິໄສ ພວກເຂົາມີກຳລັງຫຼາຍ ແລະ ອາວຸດກໍທັນສະໄໝກວ່າ. ກອງທັບທີ່ເຂົາສົ່ງມານັ້ນນະ ແມ່ນມີຮອດແປດກອງທັບ. ທຽບໃສ່ຂອງພວກເຮົານີ້ແມ່ນສ່ຳໜຶ່ງກັບ 10 ປະກອບດ້ວຍອາວຸດທີ່ທັນສະໄໝແລ້ວ, ດ້ວຍການກອບໂກຍເອົາຊັບສົມບັດຂອງລາວນີ້ແຫຼະ, ດ້ວຍການເອົາປຽບເອົາລັດໃນການຄ້າຂອງລາວນີ້, ເອົາໄດ້ເງິນໄດ້ຄຳ ຊື້ໜໍ່ແຮດ ຊື້ຢາຝິ່ນໄປຂາຍ ແລ້ວກໍແລກປ່ຽນເອົາປືນມາຂ້າຄົນລາວນີ້ແຫຼະ. ສ່ວນລາວ ກອງທັບຂອງລາວເຮົານີ້ກໍມີແຕ່ປືນພະລາຊື່ໆ ມີຫອກ ມີງ້າວ ມີໜ້າ ຈຶ່ງວ່າປານນັ້ນກໍຍັງສູ້ກັນໄດ້ຫຼາຍເດືອນ. ເມື່ອເຂົາໄດ້ໄຊຊະນະແລ້ວ ກໍສັ່ງຈູດເຜົານະຄອນຫຼວງວຽງຈັນໃຫ້ກ້ຽງເຫຼືອພຽງເຖົ້າຖ່ານ ແລະ ກໍຂົນເອົາຊັບສົມບັດອັນລ້ຳຄ່າຂອງລາວໄປໝົດ, ມໍລະດົກທາງດ້ານປັນຍາ, ສະຖາປັດຕະຍະກຳ, ປະຕິມາກຳ, ຈິດຕະກຳ, ສິລະປະກຳ, ວັນນະກຳ, ທັງເອກະສານດ້ານປະຫວັດສາດໄປຫຼາຍຮ້ອຍກຽນ. ມີແຕ່ສິ່ງໜຶ່ງສິ່ງດຽວທີ່ຊາວລ້ານຊ້າງບໍ່ຍອມໃຫ້ຜູ້ໃດຍາດເອົາໄປ, ອັນນັ້ນຄືນ້ຳໃຈຕໍ່ສູ້ ພິລາດຫານ ແລະ ບໍ່ຍອມຈຳນົນ. ມູນເຊື້ອອັນນີ້ມີມາຕັ້ງແຕ່ສະໄໝສ້າງຕັ້ງຊາດ ແລະ ຮັກສາຊາດ, ຊຶ່ງບັນພະບຸລຸດລາວໄດ້ສືບສານໃຫ້ຄົນລຸ້ນນີ້ຕໍ່ຄົນລຸ້ນໃໝ່ຕໍ່ໆກັນມາ. ສ ະນັ້ນຈຶ່ງມີຂະບວນການຕໍ່ສູ້ຂອງປະຊາຊົນລາວ ໃນການຕ້ານການຍຶດຄອງຂອງຕ່າງປະເທດ. ເດັ່ນກວ່າໝູ່ແມ່ນຂະບວນການຕໍ່ສູ້ຂອງປະຊາຊົນລາວ ພາຍໃຕ້ການນຳພາຂອງເຈົ້າອະນຸວົງ. ໃນຄັ້ງນີ້ ເຂົາໄດ້ຈັບພະເຈົ້າອະນຸວົງ ແລະ ເຊື້ອກະສັດທັງໝົດໄປ ແລະ ທໍລະມານຈົນພະອົງໄດ້ສິ້ນພະຊົນໄປໃນເມື່ອເດືອນມັງກອນປີ ຄ.ສ. 1829. ການລຸກຮືຂຶ້ນຕໍ່ສູ້ຕ້ານພວກສັກດິນາໃກ້ຄຽງຂອງພະເຈົ້າອະນຸວົງ ເຖິງວ່າບໍ່ໄດ້ສຳເລັດຜົນ, ແຕ່ຄວາມພິລາດອາດຫານຂອງພະອົງ ແລະ ຊາວວຽງຈັນໃນເວລານັ້ນ ແມ່ນເປັນໜ້າຍົກຍ້ອງທີ່ສຸດ ທີ່ບໍ່ມີເວລາໃດເກັ່ງກ້າສາມາດຄືແນວນັ້ນ. ເຖິງວ່າພະອົງບໍ່ໄດ້ເຮັດສຳເລັດກໍຕາມ, ແຕ່ນ້ຳໃຈການເສຍສະຫຼະຂອງເພິ່ນ ຍັງຝັງຢູ່ໃນດວງໃຈຂອງປະຊາຊົນລາວຊາວວຽງຈັນ ຈາກລຸ້ນຄົນຕໍ່ລຸ້ນຄົນຕະຫຼອດມາ. ວີລະກຳອັນອົງອາດກ້າຫານຂອງຊາວເມືອງວຽງຈັນ ພາຍໃຕ້ການນຳພາອັນເດັດດ່ຽວຂອງພະເຈົ້າອະນຸວົງໃນຄາວນັ້ນ ໄດ້ຈາລຶກໄວ້ໃນໝາກຫົວໃຈຂອງຄົນລາວບັນດາເຜົ່າ ຄົງບໍ່ມີວັນຫຼົງລືມໄປໄດ້. ເພື່ອລະນຶກຕໍ່ຄຸນງາມຄວາມດີ ແລະ ວີລະກຳອັນລ້ຳເລີດຂອງເຈົ້າອະນຸວົງ ທີ່ໄດ້ອຸທິດໃຫ້ແກ່ປະເທດຊາດໃນໄລຍະຜ່ານມາ. ສະນັ້ນ, ພັກ ແລະ ລັດຖະບານຈຶ່ງໄດ້ມີໂຄງການປະດິດສະຖານ ແລະ ຮູບປັ້ນຫຼໍ່ຂອງເຈົ້າອະນຸວົງຂຶ້ນ. ຈົນມາຮອດມື້ວັນທີ 7 ເດືອນພະຈິກ ປີ 2010 ຈຶ່ງໄດ້ມີພິທີສົມໂພດຮູບປັ້ນຫຼໍ່ຂອງເພິ່ນຂຶ້ນຢ່າງສົມກຽດ.